ເຄ ສະບາຍດີທຸກຄົນ. ມື້ນີ້ອາຈານຈະມານຳສະເໜີວິທີການສ້າງບົດສອບເສັງ ຫຼືວ່າແບບສອບຖາມອອນລາຍເນາະ. ເຮົາຈະເອົາບົດສອບເສັງກ່ອນ ໂດຍໃຊ້ໂທລະສັບມືຖືແບບງ່າຍໆ. ເຮົາຈະເຂົ້າໄປທີ່ເວັບບຣາວເຊີທີ່ເຮົາໃຊ້ໃນການທ່ອງອິນເຕີເນັດ, ຈາກນັ້ນເຮົາກໍມາເຂົ້າສູ່ລະບົບຂອງກູໂກິລຂອງເຮົານີ້ເນາະ, ເລືອກຫາອີເມວທີ່ເຮົາໃຊ້ງານ. ຈາກນັ້ນເຮົາເຂົ້າໄປທີ່ຈ້ຳເມັດເກົ້າຈ້ຳນີ້ເນາະ ແລ້ວເລື່ອນຫາຄຳວ່າຟອມເນາະ, ເຮົາກໍກົດເຂົ້າຟອມ ແລ້ວກໍເລືອກບຣາວເຊີເນາະ, ກໍເລີຍເລືອກໂຄຣມເນາະ. ມັນກໍຈະປາກົດໜ້າຕ່າງຂອງຟອມຂຶ້ນມາ, ເຮົາກໍພິມໃສ່ໂລດວ່າຫົວບົດສອບເສັງ. ບົດສອບເສັງ, ຖ້າເຮົາຄລິກຢູ່ບ່ອນຫົວຂໍ້ ມັນບໍ່ມີຫົວຂໍ້ ມັນກໍຈະອອກເນາະ, ແລ້ວເຮົາກໍໃສ່ຄຳອະທິບາຍຫຍັງ ຄຳຊີ້ແຈງໃສ່ບ່ອນນີ້ເນາະ. ອາຈານຈະບໍ່ຂຽນຄຳຊີ້ແຈງເທື່ອ, ແຕ່ອາຈານແນະນຳໃຫ້ທຸກຄົນຂຽນຄຳຊີ້ແຈງໃສ່ບ່ອນໂຕະກະພິບເນາະ, ແລະ ຢູ່ດ້ານລຸ່ມຂອງມັນນີ້ ເຮົາໃສ່ຊື່ ແລະ ນາມສະກຸນ. ໃນຮູບແບບຂອງຊື່ ແລະ ນາມສະກຸນຈະຕ້ອງເລືອກຄຳຕອບເນາະ, ເປັນເລືອກຄຳຕອບເປັນ short answer ເນາະ, ເຂົາຈຶ່ງຊິຕອບໃສ່ໄດ້ເນາະ. ຊື່ ແລະ ນາມສະກຸນ ເຮົາກໍພິມນາມສະກຸນ. ຊື່ ແລະ ນາມສະກຸນ ໂອເຄ. ຫຼືວ່າແຕ່ລະຄົນສາມາດຕັ້ງຄ່າກ່ອນກໍໄດ້ເດີ. ກ່ອນອື່ນໝົດມາຕັ້ງຄ່າ make case ເປີດຕົວນີ້ໃຫ້ມັນເປັນຄຳຖາມ. ຫ້ອງຮຽນ ເຮົາກັອບເອົານີ້ມາເລີຍ, ກົດປຸ່ມທາງກາງນີ້ ກັອບຕົວເກົ່ານີ້ກໍໄດ້. ມາໃສ່ຫ້ອງຮຽນ ເອົາອັນເກົ່າກໍໄດ້ ເພື່ອໃຫ້ເຂົາພິມຊື່ໃສ່ເນາະ. ພິມຊື່ພິມຫ້ອງຈຳເປັນ, ກົດເລືອກຈຳເປັນເນາະ, ບ່ອນຊື່ກໍກົດເລືອກຈຳເປັນ. ຈາກນັ້ນເຮົາຄລິກທີ່ເຄື່ອງໝາຍຫ້ອງຮຽນ ວ່າຊັ້ນ ຫ້ອງຮຽນ ຫ້ອງຮຽນເນາະ, ຫ້ອງຮຽນ. ຈາກນັ້ນເຮົາຈະກົດທີ່ເຄື່ອງໝາຍບວກທຳອິດນີ້ເນາະ. ຈະເປັນເຄື່ອງໝາຍບວກເນາະ ຢູ່ໃນຄອມ ຢູ່ໃນໂທລະສັບເຮົານີ້ເນາະ. ຖ້າແຕ່ລະຄົນແນມບໍ່ເຫັນກໍແນມເບິ່ງຢູ່ໃນອັນນີ້ຂອງຕົວເອງ. ຕົວຢ່າງວ່າ ຄອມພິວເຕີແມ່ນຫຍັງ? ຄອມພິວເຕີແມ່ນຫຍັງ? ຕົວເລືອກໜຶ່ງ ເຮົາເລືອກຕົວເລືອກແລ້ວເນາະ, ໜຶ່ງ ອຸປະກອນ ສື່ການຮຽນ ສົມມຸດຊື່ໆເນາະ ແລ້ວແຕ່ຫົວຂໍ້ຂອງພວກເຮົາ. ສອງ ແມ່ນວັດຖຸ ເຄື່ອງຄິດໄລ່. ອັນນີ້ອາຈານສົມມຸດຊື່ໆ. ຈາກນັ້ນເຮົາກໍມາເລືອກບ່ອນເຄື່ອງໝາຍຖືກນີ້ເນາະ ເພື່ອເອົາຄະແນນ. ອຸປະກອນ ສົມມຸດວ່າເນາະ ເຮົາມາເລືອກເພື່ອເອົາຄະແນນໃຫ້ໜຶ່ງຄະແນນ. ຕົວຢ່າງວ່າຄຳຕອບນີ້ ອັນທີໜຶ່ງເປັນຄຳຕອບທີ່ຖືກຕ້ອງ ເຮົາກໍກົດດັນເນາະ. ຕົວນີ້ແມ່ນກໍລະນີຄຳຕອບທີ່ມີຕົວເລືອກເນາະ, ຈຳເປັນໃຫ້ເຂົາຕອບ. ດຽວນີ້ຄຳຖາມຂອງເຮົາມັນຫຍັບຂຶ້ນຫຍັບລົງ, ເຮົາກໍກົດເອົາຕົວນີ້ ຄລິກນີ້ເນາະ ຫຍັບມັນ. ເອົາມືເຮົາຈິ້ມ ແລ້ວເຮົາກໍເລື່ອນ. ໂອເຄ ເພີ່ມຄຳຖາມໃໝ່ເນາະ, ເພີ່ມຄຳຖາມໃໝ່ ເຮົາກໍເພີ່ມຄຳຖາມ. ເຮົາບໍ່ເອົາຕົວເລືອກ ເຮົາຊິເອົາເປັນອັດຕະໄນ, ເຮົາກໍເລືອກຕົວທີສອງນີ້ເນາະ. ຄອມພິວເຕີແມ່ນຫຍັງຄືເກົ່າ. ອໍ ມັນໝູນໄປໝູນມາກໍຢ່າມັນເນາະ, ເວລານັ້ນເຮົາຈຶ່ງຈັດລຽງມັນເອົາກໍໄດ້. ຄອມພິວເຕີແມ່ນຫຍັງ? ກົດເຂົ້າໄປໃຫ້ຄະແນນໜຶ່ງ. ເພີ່ມຄຳຕອບນີ້ ກົດຢູ່ບ່ອນ add feedback ນີ້ ກໍພິມຄຳຕອບ ແມ່ນອຸປະກອນອີເລັກໂທຣນິກ ສົມມຸດວ່າເນາະ, ແມ່ນອຸປະກອນອີເລັກໂທຣນິກ. ເຮົາກໍກົດບັນທຶກເນາະ. ຈາກນັ້ນເຮົາກໍກົດດັນ ສຳເລັດເນາະ. ແລ້ວສົມມຸດວ່າເຮົາຈຳເປັນໃຫ້ເຂົາຕອບ ເຮົາບໍ່ຕ້ອງການໃຫ້ຄຳຖາມຕົວນີ້ມັນຢູ່ລຸ່ມ, ເຮົາຢາກໃຫ້ມັນຢູ່ເທິງ, ເຮົາກໍຫຍັບມັນຄືເກົ່າ ແບບເກົ່າເນາະ. ໂອເຄ ເຮົາສົ່ງໄປໃຫ້ຄົນອື່ນຕອບ, ເຮົາກໍກົດເຂົ້າບ່ອນເຊັນນີ້ເນາະ, ບ່ອນກາ ຄືສາມຫຼ່ຽມກາລູກສອນ. ເຮົາຊິເອົາລິງໃຫ້ ເຮົາກໍເລືອກຕົວທີສອງ ກົດລິງ ເຮັດໃຫ້ລິງສັ້ນເຂົ້າ ກັອບປີ້ ເອົາລິງໄປວາງໃຫ້ໝູ່. ເຮົາກໍອອກຈາກລະບົບ ເຮົາເຂົ້າໄປວາງລິງເນາະ ວາງ ກົດສົ່ງ. ກໍບໍ່ມີຫຍັງຫຼາຍເນາະ ກໍຊິປະມານນີ້. ແມ່ນຮອດຂັ້ນຕອນການສົ່ງ ເຮົາກໍກັບມາຄືນເນາະ. ຖ້າວ່າເຮົາມີຫຍັງທີ່ເຮົາຕ້ອງການທີ່ຈະເພີ່ມເຕີມອີ່ຫຍັງ ເຮົາກໍເພີ່ມລົງ. ເຮົາຢາກປັບຄ່າອີ່ຫຍັງຕ່າງໆ ຕົວຢ່າງວ່າ ໃນຄຳຕອບນີ້ ເຮົາຢາກໃຫ້ມັນສັບກັນ ເຮົາກໍມາຄລິກບ່ອນຈ້ຳສາມຈ້ຳນີ້ເນາະ. ເຮົາເລືອກເອົາ Shuffle ເຮົາເລືອກເອົາ Shuffle Option Order ເລືອກຄຳຕອບມັນສັບກັນເນາະ. ຢາກໄດ້ຕົວອື່ນໆອີກ ເຮົາກໍມາຕົວຕັ້ງຄ່າເນາະ. ມີຫຍັງ ຕົວຄະແນນນີ້ແມ່ນຕ່ຳສຸດແມ່ນເຂົາໃຫ້ໜຶ່ງ. ຜູ້ຕອບ ຖ້າເຮົາຊິໃຫ້ເຂົາເຫັນຄຳຕອບຜ່ານທາງອີເມວ ເຮົາກໍມາເລືອກຢູ່ນີ້ເນາະ. ເຫຼືອນັ້ນເຮົາກໍບໍ່ເລືອກເນາະ. Question Default ເຮົາບໍ່ຈຳເປັນຕ້ອງເລືອກອັນອື່ນກໍໄດ້ເນາະ. ມັນຈະມີໂຕສຳລັບໂຕ Presentation ໂຕ Presentation ເນາະ ການນຳສະເໜີ ເຮົາຢາກໃຫ້ Confirm Message ແດ່ ເຮົາກໍບອກວ່າ ຂອບໃຈ ທ່ານຕອບຄຳຖາມສຳເລັດແລ້ວ. ເຮົາກໍບັນທຶກບາດນີ້ເນາະ. ກໍບໍ່ມີຫຍັງຫຼາຍເນາະ ກໍຊິປະມານນີ້. ໃຫ້ນັກສຶກສາລອງເອົາໄປຝຶກປະຕິບັດຕົວຈິງເບິ່ງເນາະ.